ກໍທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍຢູ່ທ່າເຮືອນາກະສັງເນາະ ກຳລັງຈະຂ້າມໄປດອນເດດ. ອັນນີ້ຄືບັນຍາກາດທາງດອນເດດ ດອນຄອນເນາະ. ຕອນນີ້ຢູ່ທ່າເຮືອຂ້າມນາກະສັງເນາະ ທາງ ສປປ ລາວ ພາກໃຕ້ຂອງລາວເນາະ. ຊ່ວງນີ້ນ້ຳຂຶ້ນແຮງເນາະ ນ້ຳຂຶ້ນແຮງ ນ້ຳໄຫຼແຮງຊ່ວງນີ້ເນາະ. ຕອນນີ້ທີມງານເຮົາກຳລັງຈະຂ້າມໄປດອນເດດ ປູ້ນ ດອນເດດຢູ່ຝັ່ງນັ້ນເນາະ. ຢູ່ພູທີ່ເຮົາແນມເຫັນ ໜ່ວຍພູທີ່ເຮົາແນມເຫັນ ຖືວ່າເປັນຝັ່ງກຳປູເຈຍເນາະ. ອັນດອນເດດຢູ່ລະຫວ່າງກາງເນາະ ດອນເດດ ດອນຄອນນີ້. ທີມງານເຮົາຊິໄປກິນເຂົ້າຢູ່ທີ່ບ້ານດອນເດດ. ຕອນນີ້ລໍຖ້າຂ້າມຟາກ ຖືວ່າຊ່ອງບ່າວສັນຕິເນາະ ບ່າວລາວໃຕ້ເຮົາຊິພາຕິດຕາມການທ່ຽວບ້ານດອນເດດ ດອນຄອນເນາະ. ວ່າທ່ານໃດຍັງບໍ່ເຄີຍມາເນາະ ຢາກຮູ້ຢາກເຫັນເນາະ ຫຼືວ່າຢາກມາທ່ຽວກໍມາໄດ້ເນາະ. ເພາະວ່າທາງ ສປປ ລາວ ຫຼືວ່າທາງໄທເນາະ ທາງແຖວໃດກໍມາໄດ້ພີ່ນ້ອງເນາະ. ການເດີນທາງກໍຖືວ່າບໍ່ໄກ ບໍ່ໄກພີ່ນ້ອງ ບໍ່ໄປບໍ່ມາ ລົດຈັກໄປໄດ້ມາໄດ້ພີ່ນ້ອງ. ອັນນີ້ຄືວ່າ ອັນນີ້ເປັນປະຊາຊົນທາງຝັ່ງກຳປູເຈຍເນາະ ເພິ່ນມາຊື້ເຄື່ອງຊື້ຂອງເນາະ. ອັນນີ້ທາງດອນເດດເນາະ. ຕອນນີ້ຄືວ່າທີມງານເຮົາກຳລັງຂ້າມຟາກເນາະ ຝັ່ງດອນຄອນເນາະ. ເຮົາໃຊ້ເວລາເດີນທາງຖືວ່າ 1 ຊົ່ວໂມງເນາະ ຈາກເມືອງມຸນມາທາງບ້ານດອນເດດ ໃຊ້ເວລາຢູ່ 1 ຊົ່ວໂມງ ຂີ່ລົດມໍໄຊເນາະ. ອັນນີ້ຄືບັນຍາກາດທ່າຂ້າມຟາກ ຊ່ວງນີ້ຖືວ່ານ້ຳຂຶ້ນແຮງເນາະ. ແລ້ວອັນນີ້ແມ່ນບ້ານຄອນດອນເດດເນາະ. ຍາມນີ້ນ້ຳຂຶ້ນທຳມະຊາດ ຖືວ່າງາມກວ່າທຸກລະດູການເນາະ. ຕອນນີ້ຖືວ່າເຮົາຮອດເຄິ່ງກາງນ້ຳແລ້ວເນາະ. ໂອ້ ຕອນນີ້ສະພາບ ຖືວ່າສະພາບການເດີນທາງມື້ນີ້ຖືວ່າສຽວແຮງພີ່ນ້ອງ ນ້ຳຫຼາຍ. ຕອນນີ້ເຮົາກຳລັງຮອດທ່າຂ້າມບ້ານດອນເດດ ດອນຄອນເນາະພີ່ນ້ອງ. ຖືວ່າການເດີນທາງຂີ່ເຮືອເນາະ ຖືວ່າໃຊ້ເວລາຢູ່ 20 ນາທີພີ່ນ້ອງ ໄກພໍສົມຄວນເນາະ. ວ່ານ້ຳກວ້າງ ວ່ານ້ຳກວ້າງ ນ້ຳໄຫຼແຮງຊ່ວງຍາມນີ້ ນ້ຳໄຫຼພີ່ນ້ອງ. ອັນນີ້ມັນກຳລັງຮອດທ່າຂ້າມເນາະ. ດຽວເຮົາຈະພາຂີ່ລົດເລາະ ຂີ່ລົດຊົມວິວເນາະ ວ່າບັນຍາກາດບ້ານດອນເດດ ດອນຄອນຊິເປັນແນວໃດເນາະ. ວ່າຍາມນີ້ພີ່ນ້ອງ ຖືວ່າປາຫຼາຍ. ອັນນີ້ເຮົາກໍມາຮອດຈຸດທີ່ມີປາຂ່າເນາະ ຖືວ່າຫາງຄອນ ອັນນີ້ຖືວ່າເປັນສຸດຂອງຫາງຄອນເລີຍເນາະ. ອັນນີ້ຖືວ່າເປັນທ່າລົງຫາງຄອນ ຖືວ່າທ່າເກົ່າເນາະ ທ່າແຕ່ສະໄໝບູຮານພຸ້ນແຫຼະພີ່ນ້ອງ. ຕົວນີ້ເປັນຈຸດຊົມວິວປາຂ່າ ປາຂ່າ ຫຼືວ່າປາໂລມາ ປາໂລມານ້ຳຈືດເນາະ. ແມ່ນຈຸດນີ້ແຫຼະ ເພາະວ່າຝັ່ງນັ້ນເປັນຝັ່ງກຳປູເຈຍ ດິນນີ້ຖືວ່າເປັນຝັ່ງກຳປູເຈຍເນາະ. ພູນີ້ຖືວ່າເປັນເຂດສົມພະມິດເນາະ. ທີ່ເຫັນດຳໆນັ້ນກໍຖືວ່າເປັນອ່າງເກັບນ້ຳແຕ່ສະໄໝສົງຄາມ. ນີ້ກໍມີນັກທ່ອງທ່ຽວຕ່າງຊາດເນາະ ຝຣັ່ງເນາະ ມາກິນເຂົ້ານີ້. ອັນນີ້ແມ່ນຈຸດຊົມວິວປາຂ່າ ປາໂລມານ້ຳຈືດເນາະ ຖືວ່າຫາງຄອນສຸດຊາຍແດນປະເທດລາວເລີຍພີ່ນ້ອງ. ອັນນັ້ນກໍແມ່ນດິນຝັ່ງກຳປູເຈຍ. ຝັ່ງນີ້ແມ່ນຝັ່ງລອນ. ອັນນີ້ກໍຖືວ່າຫາງຄອນເນາະ. ອັນນີ້ແມ່ນຖັງນ້ຳມັນເກົ່າ ຖັງນ້ຳມັນເກົ່າແຕ່ສະໄໝບູຮານເນາະ ຄືກຳປັ່ນສະໄໝຝຣັ່ງເນາະ. ຖືວ່າຍັງສະພາບເດີມໆ ພີ່ນ້ອງ ຖືວ່າເປັນວິວ. ອັນນີ້ຖືວ່າບ້ານຄອນດອນເດດເນາະ ຫາງຄອນເນາະ ບັນຍາກາດງາມເລີຍເນາະ.